ສະບາຍດີເໝິດທຸກຄົນ, ມື້ນີ້ກະ ເຮົາກະຊິໄດ້ເຂົ້າປ່າເນາະທຸກຄົນ, ເຂົ້າໄປເລາະຊອກຕົ້ນໝາກເນາະທຸກຄົນ, ຊອກເລາະໄປຖ້າເບິ່ງວ່າຊິໝານຫຍັງບໍ່ທຸກຄົນ. ເຮົາຊິເລາະໄປຂຶ້ນພູເນາະເນາະ, ຊິຂຶ້ນໄປຕາມພູລອງເບິ່ງວ່າ ໄປເບິ່ງຕົ້ນໝາກວ່າຊິມີໝາກບໍ່. ບ່ອນເຮົາໄປເລາະນີ້ກະໄກເຕີບເນາະທຸກຄົນ, ຍ່າງນີ້ກະປະມານ 20-30 ນາທີນີ້ແຫຼະ. ຕອນນີ້ທຸກຄົນ ເຮົາເລາະມາກະເຈີໝາກຫຍັງເນາະທຸກຄົນ, ໜ້າຈະແມ່ນໂຕກະຮອກກິນເນາະ. ໜ້າຈະແມ່ນໂຕກະຮອກ ຫຼືວ່າໂຕຫຍັງເນາະ. ໝາກຂອງມັນທຸກຄົນ ມັນແກະອອກມາເນາະ. ແກະອອກມາ ໂອ້ ມັນກະໜ້າຈະແມ່ນໂຕກະຮອກ ກິນບໍ່ຫຼາຍປານໃດທຸກຄົນ ກິນບໍ່ຫຼາຍປານໃດ. ບາງທີເຮົາກະຊິເຝົ້າຕົ້ນນີ້ເນາະທຸກຄົນເນາະ, ເຮົາຊິເຝົ້າລອງເບິ່ງເນາະ ວ່າຈະແມ່ນໝາກຫຍັງບໍ່ທຸກຄົນ. ແກະ ຕອນນີ້ກະໃກ້ຊິຄ່ຳແລ້ວທຸກຄົນ, ເວລາປະມານ 3 ໂມງ ຕອນ 3 ໂມງເຄິ່ງເນາະ. ເຮົາຊິເຝົ້າຕົ້ນນີ້ລະທຸກຄົນ, ເຮົາຊິເຝົ້າຕົ້ນນີ້ລອງເບິ່ງເນາະ. ໂອ້ ຍອມເລີຍທຸກຄົນເອີຍ ມາເທື່ອນີ້ເຈີຝົນ ຝົນກຳລັງມາ. ໂອ້ ເສຍດາຍເນາະທຸກຄົນເນາະ. ຊື້ໂຟນມາຈົນກຳລັງໂຟນມາແຕ່ໄກທຸກຄົນ. ຕອນນີ້ກຳລັງໂຟນມາແຕ່ໄກ ໂອ້ຍ ວ່າຊິໄດ້ນັ່ງລອງເບິ່ງເນາະ. ຕົ້ນນີ້ກະ ໂອ້ ສຸດທ້າຍມາກະຝົນມາກ່ອນທຸກຄົນເອີຍ. ໂອ້ ຜິດຄິວ ໄງທຸກຄົນ ຈົນມືດໝົດ ຝົນກຳລັງມານະ. ອັນນີ້ຈະເປັນຕົ້ນໝາກເຮົາຊິນັ່ງນີ້ ແຕ່ໂອ້ ບໍ່ໄດ້ ຝົນກຳລັງມາທາງພຸ້ນ. ໂອ້ ຍອມໆ ທຸກຄົນເອີຍ ຜິດພາດເນາະ ມາເທື່ອນີ້ເນາະ. ລະດູການນີ້ກະ ໂອ້ ໄປຫາກິນນີ້ກະເລີ່ມເຈີຝົນເຈີຫຍັງເນາະທຸກຄົນ. ຕົ້ນໝາກນະ ຈະເປັນຕົ້ນນີ້ ຕົ້ນໝາກນະ ຈະເປັນໝາກເຄືອເຂົາທຸກຄົນ. ມັນເປັນສາຍເຄືອເຂົາຂຶ້ນນະ ມັນໝາກຂຶ້ນເນາະ. ໂອ້ຍ ຜິດພາດເນາະທຸກຄົນເນາະ ມາເທື່ອນີ້ເນາະ. ໄປ ວັນນີ້ເຮົາຊິໄດ້ເດີນທາງກັບແລ້ວເນາະທຸກຄົນ ເນື່ອງຈາກວ່າຝົນຕົກມາລະ ເຮົາຢ້ານຝົນຕົກແລ້ວມັນຊິຍາກເນາະທຸກຄົນ ເຮົາຊິໄດ້ເດີນທາງກັບກ່ອນ. ຄັນວ່າຝົນຕົກມານີ້ ຂຶ້ນພູລະ ເຮົາຈະລົງຍາກ ເຮົາຈະລົງກ່ອນເນາະທຸກຄົນ. ຂຶ້ນມາເທື່ອນີ້ກະ ໂອ້ ບໍ່ໝານຫຍັງເລີຍທຸກຄົນ ເນື່ອງຈາກວ່າເລາະອອກມາໜ້ອຍໜຶ່ງແລ້ວ ເຮົາມາເຫັນຕົ້ນໝາກນີ້ ເຮົາລະໄດ້ນັ່ງຢູ່ຕົ້ນໝາກນີ້ລະ ຝົນກະກຳລັງມາພໍດີ. ຕອນນີ້ກະ ໂອ້ ມືດຫຼາຍທຸກຄົນ ຝົນມາກຳລັງມາແຕ່ໄກ. ບັດນີ້ກະ ບ່າວພອງກະຊິໄດ້ເດີນທາງກັບແລ້ວເນາະທຸກຄົນ ເນື່ອງຈາກວ່າ ໂອ້ ຝົນຕົກ ຝົນຕົກກຳລັງມາ ເຮົາເລີຍລົງມາກ່ອນ.